ລູກຈະໃຫ້ອີ່ແມ່ເນາະ ບອກຕໍ່ເລື່ອງລາວດີໆກ່ຽວກັບໝູ່. ອີ່ແມ່ຊື່ຫຍັງເຈົ້າ? ແມ່ຊື່ແມ່ຕຸ້ຍ. ໂດຍ ແມ່ຕຸ້ຍມີບັນຫາສຸຂະພາບກ່ອນໜ້ານີ້ເນາະ ແມ່ຕຸ້ຍມີບັນຫາສຸຂະພາບກ່ຽວກັບຫຍັງ? ແມ່ນແລ້ວ ແມ່ຕຸ້ຍມີສຸຂະພາບ ເຄີຍເປັນລອຍຜ່ານມາເນາະ ເຄີຍເຈັບຂາກະດູກທັບເສັ້ນ ແລ້ວມາກິນຢາຈີໂຟ ຈີຕາວັນ ຟີນູໂກະ. ອໍ ແມ່ກິນສາມຢ່າງ ສາມຢ່າງ ຈະໃຊ້ຜະລິດຕະພັນອາຫານເສີມໂຕຈີໂຟ ຈີຕາວັນ ແລ້ວກະຟີນູໂກະເນາະແມ່ເນາະ. ໂດຍ ແລ້ວຫຼັງຈາກທີ່ແມ່ກິນແລ້ວ ແມ່ຮູ້ສຶກແນວໃດແດ່? ຮູ້ສຶກດີຂຶ້ນຫຼາຍແລ້ວ ແມ່ກະຍ່າງໄດ້ໄປໄດ້ແລ້ວທຸກມື້ນີ້. ອໍ ໝາຍເຖິງວ່າແຕ່ກ່ອນແບບຍ່າງບໍ່ສະດວກຫວາ? ແມ່ນ ແຕ່ກ່ອນຍ່າງບໍ່ສະດວກ ດຽວນີ້ກະຫາຍຫຼາຍແລ້ວ. ອໍ ຍ້ອນຢາໂຕນີ້ກິນເບິດສາມຊຸດແລ້ວ ສາມຊຸດແລ້ວ. ໂດຍ ແມ່ລາວກິນສິນຄ້າຂອງເຮົາເນາະ ເບິດສາມຊຸດ ກະຮູ້ສຶກວ່າເຫັນຜົນຫຼາຍຂຶ້ນ ໝາຍຄວາມວ່າແບບຍ່າງໄດ້ສະດວກວ່ອງໄວ ຢືນ ໄດ້ດົນ. ເຫັນຜົນຫຼາຍຂຶ້ນ ຢືນກະໄດ້ດົນ ຍ່າງກະໄດ້ຫຼາຍຂຶ້ນແລ້ວ. ໂອເຄ ໂດຍ ຂອບໃຈແມ່ ຂອບໃຈເຈົ້າ. ຂອບໃຈ ຂອບໃຈ.